ຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການສຳລັບຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ມື້ນີ້ທາງທີມງານຂອງພວກເຮົາກໍໄດ້ຖືວ່າມີໂອກາດມາສຳພາດຜູ້ອຳນວຍການໂຮງໝໍເສດຖາທິລາດເນາະ ກ່ຽວກັບການຈັດຕັ້ງປະຕິບັດວຽກງານໃນການປິ່ນປົວຂອງໂຮງໝໍ, ລວມເຖິງຂໍ້ມູນຂອງສູນສະຫຼາຍນິ້ວທີ່ເພິ່ນໄດ້ຮ່ວມມືກັບພາກຂອງເອກະຊົນ ແລະ ກໍຕ່າງປະເທດ ທີ່ນຳເອົາເຄື່ອງມືທີ່ທັນສະໄໝມາປິ່ນປົວພະຍາດນິ້ວໂດຍສະເພາະ. ສ່ວນວ່າລາຍລະອຽດຂໍ້ມູນຕ່າງໆຈະມີແນວໃດແດ່, ຕອນນີ້ເຮົາໄປພົບກັບຜູ້ອຳນວຍການເພິ່ນພ້ອມກັນ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລ້ວກໍຈະໃຫ້ຂໍ້ມູນກ່ຽວກັບການປິ່ນປົວຂອງສູນສະຫຼາຍນິ້ວຂອງພວກເຮົາ ກໍແມ່ນທ່ານ ດຣ. ຫວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດເນາະ. ເຈົ້າ ສະບາຍດີທ່ານໝໍ. ເຈົ້າ ສະບາຍດີ. ກ່ອນຈະໄປເວົ້າເລື່ອງການປິ່ນປົວເນາະ ຢູ່ໃນສູນສະຫຼາຍນິ້ວນີ້ ຢາກໃຫ້ທ່ານໝໍເວົ້າເຖິງທີ່ຕັ້ງ ແລະ ພາລະບົດບາດຂອງສູນສະຫຼາຍນິ້ວນີ້ມີຄືແນວໃດທ່ານໝໍ? ເຈົ້າ ກະສະບາຍດີ. ສຳລັບໂຮງໝໍເສດຖາທິລາດເນາະ ເຈົ້າ ກະເປັນໜຶ່ງໃນໂຮງໝໍຂັ້ນສູນກາງ ເຈົ້າ ພາຍໃຕ້ການຊີ້ນຳຂອງກະຊວງສາທາລະນະສຸກ. ແມ່ນພວກເຮົາກະໄດ້ຮັບນະໂຍບາຍເນາະ ເຈົ້າ ໃນການຈັດຕັ້ງປະຕິບັດໃນການບໍລິການການປິ່ນປົວຫັ້ນ ຕາມ 5 ດີ 1 ພໍໃຈຫັ້ນ ເຈົ້າ ເພື່ອມາຈັດຕັ້ງປະຕິບັດຫັ້ນ. ແລ້ວກະທາງພັກລັດຖະບານກະເພິ່ນໄດ້ໃຫ້ສາມໂຮງໝໍໃຫຍ່ຫັ້ນເນາະ ເຈົ້າ ກະມີມະໂຫສົດ, ມິດຕະພາບ, ເສດຖາທິລາດ ໄດ້ຫັ້ນທົດລອງກຸມຕົນເອງເນາະ ເຈົ້າ ໃນການຈັດຕັ້ງປະຕິບັດວຽກງານ ເພື່ອພັດທະນາດ້ານປັບປຸງຄຸນນະພາບການ ເຈົ້າ ບໍລິການນີ້. ຊັ້ນທາງຄະນະນຳໂຮງໝໍ ພ້ອມດ້ວຍວິຊາການເນາະ ພວກເຮົາກໍໄດ້ຄົ້ນຄວ້າ ເພື່ອຈະຫາວິທີທາງປັບປຸງ ເຈົ້າ ລະບົບເຕັກນິກການແພດ ໂດຍສະເພາະກໍແມ່ນເຮົາມີການຜ່າຕັດແລ້ວ ແລະ ນອກຈາກການຜ່າຕັດແລ້ວ ເຮົາຍັງມີເຕັກນິກຫຍັງຕື່ມເນາະ. ພວກເຮົາກໍມາເຫັນວ່າ ນິ້ວກໍເຫັນວ່າຄົນເຈັບກໍມີຫຼາຍເນາະ ທີ່ມາປິ່ນປົວ ມາຜ່າຕັດນຳພວກເຮົາ. ເຈົ້າ ຊັ້ນພວກເຮົາກໍຖືມີໂອກາດເນາະ ກໍໄດ້ປຶກສາຫາລື ກໍໄດ້ຮ່ວມມືກັບທາງເອກະຊົນເນາະ ເຈົ້າ ເພື່ອຈະມີການຮ່ວມທຶນນຳເອົາເຄື່ອງອຸປະກອນການແພດທີ່ທັນສະໄໝມາຊ່ວຍເປັນທາງເລືອກຕື່ມໃນການບໍລິການຫັ້ນ. ແລະ ເຄື່ອງສະຫຼາຍນິ້ວນີ້ກໍເປັນເຕັກນິກເນາະ ການແພດທີ່ໄດ້ຮັບການພັດທະນາມາເປັນກ້າວໆມາຫັ້ນ. ເຈົ້າ ສະນັ້ນການບໍລິການນີ້ກໍຈະເປັນທາງເລືອກໜຶ່ງເນາະ ເຈົ້າ ສຳລັບຄົນເຈັບຫັ້ນ. ກ່ອນຈະມາສະຫຼາຍນິ້ວນີ້ກໍຈະມີທີມງານເຮົາຈະໄດ້ກວດເນາະ ປະເມີນເນາະ ແລ້ວກໍໄດ້ແນະນຳຄົນເຈັບຫັ້ນ. ເຈົ້າ ຖ້າວ່າຄົນເຈັບສາມາດເລືອກເນາະ ຈະວ່າຈະເລືອກເອົາຈະຜ່າຕັດຕາມເຕັກນິກຕາມປົກກະຕິ ກໍແມ່ນ ເຈົ້າ ຂຶ້ນກັບຄົນເຈັບ. ຖ້າ ໂອ້ ຢາກເລືອກມາສະຫຼາຍນິ້ວ ຢາກມາຍິງອັນນີ້ ພວກເຮົາກໍແມ່ນຍິນດີເຂົ້າມາເນາະ ບໍລິການ. ຕົວນີ້ຈະເພີ່ມທາງເລືອກຂອງການປິ່ນປົວໃຫ້. ແມ່ນ. ຕົວນີ້ຈະເປັນພາກຂອງໂຮງໝໍເສດຖາເຮົາ ຮ່ວມກັບພາກຂອງເອກະຊົນ. ແມ່ນ. ຊັ້ນເລື່ອງອັນການວິເຄາະ ການກວດພວກນີ້ຍັງເປັນພາກສ່ວນເສດຖາເຮົາຍັງຮັບຜິດຊອບຢູ່? ແມ່ນ ເຮົາກວດຕາມລະບົບປົກກະຕິເນາະ. ໝາຍຄວາມວ່າທ່ານໝໍເຮົາກໍຈະກວດ ມີກວດເຂດນອກ ກວດຊ່ຽວຊານສະເພາະທາງ. ເຈົ້າ. ຫຼັງຈາກເຫັນພົບວ່າຄົນເຈັບທີ່ວ່າມີນິ້ວເນາະ ໂດຍສະເພາະກໍແມ່ນນິ້ວຢູ່ໄຂ່ຫຼັງກັບນິ້ວທໍ່ສົ່ງ ເຈົ້າ ໄຂ່ຫຼັງຫັ້ນ ແລ້ວກໍຈະໄດ້ແນະນຳຄົນເຈັບເນາະ ວ່າວິທີທາງ ແນວທາງການປິ່ນປົວມີ ອັນທີໜຶ່ງກໍຈະແມ່ນຂຶ້ນແຜນຜ່າຕັດ ສອງມາກໍຈະແມ່ນສະຫຼາຍນິ້ວ. ເຈົ້າ. ຫຼັງທີ່ວ່າໄດ້ຮັບອະນຸມັດຈາກກະຊວງສາທາລະນະສຸກ ແມ່ນພວກເຮົາກໍເລີ່ມທົດລອງເປີດໃຊ້ບໍລິການເນາະ. ມາເຖິງປັດຈຸບັນນີ້ກໍເຫັນວ່າຄົນເຈັບກໍຫຼາຍສົມຄວນເນາະ. ຕາມສະຖິຕິກໍມີຢູ່ 200 ກວ່າຄົນເນາະ. ຕັ້ງແຕ່ເປີດມານີ້ເດ້. ແມ່ນ. ໂອ້ ເຄື່ອງມື ຫຼືວ່າພາກສ່ວນເອກະຊົນທີ່ເຮົາຮ່ວມມືນຳນັ້ນ ວ່າເປັນພາກສ່ວນຂອງປະເທດໃດ? ນັ້ນນະ ບໍລິສັດອຸປະກອນການແພດຂອງປະເທດໄຕ້ຫວັນ. ເຄື່ອງເຮົານີ້ກໍນຳເຂົ້າມາຈາກໄຕ້ຫວັນ. ແມ່ນ ແຕ່ວ່າເຄື່ອງແທ້ກໍແມ່ນບໍລິສັດເຂົາເຈົ້າຈະເປັນຜູ້ຊອກຈັດຫາມາເນາະ. ຊັ້ນປັດຈຸບັນນີ້ກໍຍັງມີຊ່ຽວຊານທີ່ມາຈາກຕ່າງປະເທດກໍຍັງປະຈຳຢູ່? ສຳລັບຊ່ຽວຊານເລື່ອງເຕັກນິກເນາະ ແລະແມ່ນເພິ່ນຈະມາເປັນໄລຍະເນາະ. ໃນໄລຍະຜ່ານມານີ້ ກ່ອນເຮົາຈະເປີດນີ້ ພວກເຮົາກໍໄດ້ສົ່ງທີມງານວິຊາການໂຮງໝໍ ເຈົ້າ ພວກເຮົານີ້ໄປຝຶກງານຢູ່ປະເທດ ເຈົ້າ ໄຕ້ຫວັນ. ຖາມທ່ານໝໍເພີ່ມເຕີມກ່ຽວກັບອຸປະກອນເຄື່ອງທີ່ໃຊ້ໃນການປິ່ນປົວກ່ຽວກັບການສະຫຼາຍນິ້ວ ຄືທາງຫຼັງຂອງພວກເຮົາຊີ້ເນາະ ຢູ່ລາວນີ້ບໍ່ແມ່ນ ຕົວນີ້ຈະເປັນລຸ້ນໃໝ່ລ່າສຸດທີ່ນຳເຂົ້າມາເລີຍບໍ່ທ່ານໝໍ? ສຳລັບອຸປະກອນນີ້ກໍແມ່ນແຫຼະ ໂຕສຳລັບອັນນ່າເຄື່ອງສະຫຼາຍນິ້ວນີ້ ແຕ່ກໍມີຫຼາຍໂຮງໝໍກໍເລີ່ມຈະຈັດນຳເຂົ້າມາໃຊ້ບໍລິການເນາະ. ເຈົ້າ. ເຄື່ອງມືພວກນີ້ມັນຈະເຂົ້າໄປທຳລາຍໜິ້ວ ຫຼືວ່າສະຫຼາຍໜິ້ວແບບໃດ ຫຼືດ້ວຍລະບົບຕົວໃດ? ຈະໃຊ້ຄື້ນເນາະ ຄື້ນໃນການສັ່ນສະເທືອນ ຈະຍິງຜ່ານຮ່າງກາຍເຂົ້າໄປ. ແຕ່ວ່າກ່ອນທີ່ຈະມາໃຊ້ເຄື່ອງມືພວກນີ້ ເຮົາກໍຕ້ອງໄດ້ມີການວິເຄາະກວດເລືອດ ຫຼື ແມ່ນ ເພາະຕ້ອງໄດ້ກວດສຸຂະພາບ. ທຸກຄັ້ງບໍ່ທ່ານໝໍ? ກ່ອນຄັ້ງທຳອິດ ຄັ້ງທີສອງຊີ້ ຕ້ອງໄດ້ປະເມີນກັນທຸກຄັ້ງ ແມ່ນ ແມ່ນບໍ່? ຕ້ອງໄດ້ກວດວ່າຄົນເຈັບມີຄວາມພ້ອມແລ້ວບໍ່ທາງດ້ານຮ່າງກາຍເນາະ. ເຈົ້າ. ຊຶ່ງປັດຈຸບັນນີ້ ທ່ານໝໍທີ່ໃຫ້ບໍລິການເລື່ອງການປິ່ນປົວກໍຈະເປັນທ່ານໝໍຂອງໂຮງໝໍເສດຖາເຮົາເລີຍ. ແມ່ນ. ທັງນີ້ກໍເປັນທ່ານໝໍຂອງຄົນລາວເນາະ. ແມ່ນ. ຄົນທີ່ເຂົ້າມາປິ່ນປົວ ຄືວ່າກໍ 200 ກວ່າເຄສເນາະ ທີ່ເຂົ້າມານີ້ ສ່ວນຫຼາຍທີ່ເຮົາພົບນີ້ຈະວ່າເປັນໜິ້ວໄລຍະໃດແລ້ວທີ່ເຂົ້າມາປິ່ນປົວຈັ່ງຊີ້? ໜິ້ວນີ້ມັນກໍຈະມີຢູ່ຫຼາຍແບບເນາະ ມັນກໍຈະເບິ່ງອັນນ່າ ທາງວິຊາການກໍຈັ່ງປະເມີນເນາະ ວ່າ ໂອ້ ສ່ຳນີ້ສາມາດຍິງສະຫຼາຍໄດ້. ໂອ້ ຕົວຢ່າງໜິ້ວຂະໜາດສ່ຳນີ້ ສົມຄວນຕ້ອງໄດ້ຜ່າຕັດຕາມເຕັກນິກຜ່າຕັດ. ເຈົ້າ. ຊັ້ນນອກຈາກທີ່ເຮົາຮ່ວມມືກັບພາກສ່ວນຂອງໄຕ້ຫວັນເນາະ ທີ່ນຳເຄື່ອງເຂົ້າມາຊີ້ເດ ແລະ ພາກສ່ວນອື່ນໆ ບໍ່ວ່າທັງພາຍໃນ ແລະ ຕ່າງປະເທດ ຮ່ວມກັບໂຮງໝໍອື່ນນຳບໍ່ ທີ່ຈະນຳສົ່ງຄົນເຈັບນີ້ ເຮົາກໍຍັງມີບໍ່? ອັນນີ້ກໍມີເນາະ ຕົວຢ່າງອັນນ່າ ຄົນເຈັບທີ່ມີໜິ້ວເນາະ ການປິ່ນປົວໜິ້ວນີ້ມັນກໍຕ້ອງໄດ້ຂຶ້ນແຜນຜ່າຕັດເນາະ. ການຂຶ້ນແຜນຜ່າຕັດນີ້ ບາງຄົນທີ່ວ່າພໍ້ບັນຫາກ່ຽວກັບສຸຂະພາບ ເຊັ່ນວ່າມີບັນຫາພະຍາດອື່ນສົມທົບຫັ້ນ ຈະມີຄວາມຫຍຸ້ງຍາກໃຫ້ແກ່ການຜ່າຕັດເນາະ. ຕົວຢ່າງມັນຕ້ອງໄດ້ມີວ່າການວາງຢາສະຫຼົບຫຍັງຕ່າງໆ ມັນອາດຈະມີຄວາມສ່ຽງເນາະ ຖ້າມີຫຼາຍພະຍາດ ກໍສາມາດເຂົ້າມາເລືອກໃຊ້ບໍລິການອັນສະຫຼາຍໜິ້ວໄດ້ ເພາະວ່າໂຕນີ້ເຮົາກໍບໍ່ໄດ້ໃສ່ຢາຫຍັງໝົດເດ້. ມີແຕ່ວ່າເອົາຄົນເຈັບເຂົ້າມາຫ້ອງ ແລ້ວກໍທີມງານຈະໄດ້ຕັ້ງໂປຣແກຣມ ແລ້ວກໍໃຊ້ເຕັກນິກອັນຍິງ ກໍບໍ່ຮູ້ສຶກເຈັບແມ່ນຫຍັງ. ອັນນີ້ກໍເປັນທາງເລືອກໜຶ່ງ. ສະແດງວ່າແຕ່ກ່ອນນີ້ເຮົາຈະເນັ້ນໃນການຜ່າຕັດເປັນຫຼັກ, ປັດຈຸບັນນີ້ກໍ ໂຕນີ້ເປັນທາງເລືອກໃຫ້ຈັ່ງຊີ້ເນາະ. ແມ່ນ. ແລະ ຜ່ານມານີ້ ສົມມຸດວ່າຄົນມາໃຊ້ບໍລິການນະທ່ານໝໍ ຈັກຄັ້ງຈັ່ງສາມາດປິ່ນປົວໃຫ້ເຊົາຂາດໄດ້ໂຕນີ້? ສະຖິຕິຜ່ານມານີ້ກໍມີຈຳນວນໜຶ່ງເນາະ. ໝາຍຄວາມວ່າເຮົາຍິງໄປຄັ້ງທີໜຶ່ງ ກໍອາດຈະໄດ້ອອກ ໜິ້ວອາດຈະບໍ່ໝົດເນາະ. ເຮົາກໍມາຍິງຄັ້ງທີສອງ ແລ້ວກໍຈະມາປະເມີນຄືນເນາະ ມາກວດເອັກຊະເຣຄືນຕື່ມ. ປັດຈຸບັນນີ້ໝໍຢູ່ໃນສູນສະຫຼາຍໜິ້ວທີ່ປະຈຳນະ ຈະມີຈັກຄົນທ່ານໝໍ ທີ່ມາໃຫ້ບໍລິການເລື່ອງການປິ່ນປົວ? ເຮົາກໍຈະແຕ່ງຕັ້ງມີທີມງານ ມີທ່ານໝໍ ມີພະຍາບານ ແລ້ວກໍມີເຕັກນິກ ທີ່ຈະເບິ່ງເລື່ອງເຕັກນິກ. ຜ່ານມານີ້ຜົນຕອບຮັບກໍຖືວ່າ 200 ກວ່າກໍລະນີ ກໍຖືວ່າ ແລ້ວກໍເປັນທາງເລືອກສຳລັບຄົນທີ່ອາດຈະມີພະຍາດປະຈຳໂຕບາງປະເພດທີ່ຈະບໍ່ສາມາດຜ່າຕັດໄດ້. ມີຄວາມຫຍຸ້ງຍາກ ມີຄວາມສ່ຽງເນາະ ເວລາທີ່ເຂົ້າຜ່າຕັດ ມັນຕ້ອງໄດ້ວາງຢາສະຫຼົບຫັ້ນ. ນີ້ກໍເປັນອັນທາງເລືອກໜຶ່ງ. ແລ້ວການປິ່ນປົວແບບນີ້ເລີ່ມຈັກປີຈັ່ງສາມາດໃຊ້ເຄື່ອງໂຕນີ້ໄດ້ທ່ານໝໍ? ສຳລັບຄົນທີ່ເປັນໜິ້ວ ຫຼືວ່າອາຍຸຫຼາຍສຸດນີ້ຈັກປີ ມີຂໍ້ກຳນົດບໍ່ໂຕນີ້? ໂຕນີ້ກໍເບິ່ງຕາມສະພາບຄົນເຈັບເນາະ ເພາະເຮົາກໍບໍ່ໄດ້ຈຳກັດວ່າ ໂອ້ ອາຍຸເທົ່ານີ້ຍິງບໍ່ໄດ້ ແຕ່ວ່າກໍຕ້ອງໄດ້ເບິ່ງ ປະເມີນສະພາບຄົນເຈັບຕົວຈິງ. ຊັ້ນຜ່ານການຈັດຕັ້ງປະຕິບັດມາປີກວ່າໆ ມີຄົນເຈັບມາ 200 ກວ່າກໍລະນີຈັ່ງຊີ້ນະ ເຫັນວ່າຂໍ້ສະດວກກັບຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດຂະແໜງການສະຫຼາຍໜິ້ວມານີ້ ທ່ານໝໍວ່າຄິດວ່າມັນເປັນໂຕໃດ? ຂໍ້ດີນີ້ກໍມັນຄົນເຈັບກໍມີຄວາມສະດວກສະບາຍເນາະ ກໍບໍ່ໄດ້ນອນໂຮງໝໍ ຈຸດດີນີ້ ແມ່ນວ່າເຮົາມາກວດປະເມີນແລ້ວ ທີ່ວ່າທີມງານວ່າ ໂອ້ ສາມາດຍິງສະຫຼາຍໜິ້ວໄດ້ ກໍເຂົ້າຂຶ້ນແຜນ ແລ້ວກໍມາຍິງສະຫຼາຍໜິ້ວ ແລ້ວກໍສາມາດອອກກັບບ້ານໄດ້. ແຕ່ກໍເຮົາກໍຕິດຕາມເປັນໄລຍະໆ ແມ່ນບໍ່ໂຕນີ້? ແມ່ນ. ຕາມນັດ ແລ້ວທີມງານກໍຈະນັດໃຫ້ມາປະເມີນຄືນເນາະ ກໍຈະມາກວດເອັກຊະເຣເບິ່ງວ່າໜິ້ວຫັ້ນມັນເປັນແນວໃດ. ເຮົາມາຕິດຕາມເບິ່ງກໍຈະເຫັນວ່າ ສ່ວນຫຼາຍມັນຈະຄ່ອຍຫາຍໄປເນາະ ຫາຍໄປ ບໍ່ເຫັນເອັກຊະເຣຫັ້ນ ແລ້ວກໍຄົນເຈັບກໍຈະເປັນຜູ້ຕິດຕາມເບິ່ງວ່າອອກນຳນ້ຳຍ່ຽວ ບາງຄົນເຈັບເຂົາເຈົ້າກໍຈະເກັບທ່ອນມາໃຫ້ທ່ານໝໍເຮົາເບິ່ງນຳ. ການຈັດຕັ້ງປະຕິບັດວຽກງານໂຕນີ້ກໍຖືວ່າໄດ້ຮັບຜົນດີ ແລະ ແຜນຕໍ່ໜ້າສຳລັບໂຮງໝໍເສດຖາທິລາດເຮົາເດ ໃນການປິ່ນປົວຂະແໜງການອື່ນໆ ຫຼືວ່າຈະພັດທະນາໃນຂະແໜງການປິ່ນປົວສະຫຼາຍໜິ້ວນີ້ໃຫ້ມັນດີຂຶ້ນ ຄືແນວໃດແດ່ທ່ານໝໍ? ສຳລັບທາງເບື້ອງສະຫຼາຍໜິ້ວນີ້ກໍແມ່ນ ເຮົາກໍຈະແມ່ນປັບປຸງເນາະ ລະບົບການບໍລິການ ການໂຄສະນາຫຍັງຕ່າງໆເນາະ ໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ວ່າການສະຫຼາຍໜິ້ວນີ້ກໍເປັນທາງເລືອກໜຶ່ງເນາະ ໃນການປິ່ນປົວ ພື່ອຈະເອົາໜິ້ວໃຫ້ອອກຈາກຮ່າງກາຍຂອງຄົນເຮົາຫັ້ນ. ແລ້ວກະລະບົບເຕັກນິກ ພວກເຮົາກະມີການພົວພັນ ມີການປະສານງານນຳຊ່ຽວຊານຕ່າງປະເທດ. ອັນນີ້ພວກເຮົາກະເຮັດປະຈຳເນາະ ເພື່ອຈະປັບປຸງຄຸນນະພາບການບໍລິການ. ອາດຈະຍົກລະດັບເລື່ອງຄວາມຮູ້ຄວາມສາມາດແດ່ ແລ້ວກະເຕັກໂນໂລຊີທີ່ເຂົ້າມາໃຊ້ປິ່ນປົວໃນໂຮງໝໍຂອງພວກເຮົາເນາະ. ແລ້ວຂະແໜງການອື່ນໆເດທ່ານໝໍ ການພັດທະນາເລື່ອງການປິ່ນປົວພະຍາດອື່ນໆ ທີ່ເຮົາມີແຜນຕໍ່ໜ້າແນວໃດ? ການຍົກລະດັບການບໍລິການນີ້ແມ່ນພວກເຮົາກະແມ່ນ ປັດຈຸບັນນີ້ກະແມ່ນໄດ້ພັດທະນາເນາະ ກະແມ່ນກະອີງໃສ່ນະໂຍບາຍຂອງກະຊວງສາທາລະນະສຸກຫັ້ນແຫຼະ ເພື່ອຍົກລະດັບຄຸນນະພາບການບໍລິການຫັ້ນ. ຕົວຢ່າງຕົວໃດທີ່ເຮົາມີແລ້ວພື້ນຖານ ໂດຍສະເພາະແມ່ນພວກເຮົາກະມີລົງເລິກບາງຂະແໜງການເນາະ ເຈົ້າ ສະເພາະຂອງໝໍເສດຖາທິລາດນີ້ ຕົວຢ່າງແມ່ນເລື່ອງຜ່າຕັດສູດພະຍາດຍິງເນາະ ໂດຍສະເພາະກະແມ່ນມະເຮັງນີ້ ກະເຫັນວ່າຄົນເຈັບມາປິ່ນປົວຫຼາຍ. ນີ້ພວກເຮົາກະແມ່ນໄດ້ປັບປຸງພັດທະນາຂະແໜງການດັ່ງກ່າວນີ້. ປັດຈຸບັນນີ້ແມ່ນເລື່ອງການຜ່າຕັດຜ່ານທໍ່ ກະແມ່ນກຳລັງສົ່ງທີມງານໄປຝຶກອົບຮົມເລື່ອງສູດພະຍາດຍິງກ່ຽວກັບຜ່ານທໍ່ນີ້ຕື່ມ ແລ້ວກະຂະແໜງການອື່ນໆເຊັ່ນກັນເນາະ ການບໍລິການ ໂດຍສະເພາະກະແມ່ນປັບປຸງເລື່ອງຫ້ອງ ເພື່ອອຳນວຍຄວາມສະດວກໃຫ້ ເຈົ້າ ພີ່ນ້ອງຄົນເຈັບຫັ້ນ. ປັດຈຸບັນນີ້ຄືທ່ານໝໍເວົ້າເລື່ອງການຜ່າຕັດຜ່ານທໍ່ຈັ່ງຊີ້ເນາະ ຢູ່ໂຮງໝໍຂອງພວກເຮົາເລື່ອງຜ່າຕັດກ່ຽວກັບໜິ້ວຜ່ານທໍ່ ຫຼືວ່າຜ່າຕັດຕົວອື່ນນີ້ກະມີໃຫ້ບໍລິການບໍ່ທ່ານໝໍ ແນວໃດ? ມີ. ຕົວຢ່າງເຮົາຜ່າຕັດໜິ້ວຖົງບີເນາະ ກະສາມາດຜ່າຕັດຜ່ານທໍ່ໄດ້ ແລ້ວກະລຳໄສ້ຈຳນວນໜຶ່ງກະຜ່າຕັດ ເຈົ້າ ເລື່ອງຕ່ອມລູກໝາກ ວ່າການຜ່າຕັດຜ່ານທໍ່. ສະນັ້ນຖ້າມີບັນຫາເລື່ອງສຸຂະພາບຕົວໃດນີ້ ເຂົ້າມາປຶກສາກັບໂຮງໝໍເຮົາໄດ້ ເພາະມີຫຼາຍຂະແໜງການ. ແມ່ນ. ເລື່ອງເຕັກໂນໂລຊີກໍມີການພັດທະນາໄປຕະຫຼອດ. ພວກເຮົາກໍມີການຮ່ວມມືກັບຕ່າງປະເທດເນາະ ເຈົ້າ ເລື່ອງຍົກລະດັບທາງດ້ານວິຊາການ. ເຮົາກໍຈະມີການແລກປ່ຽນບົດຮຽນ ມີກອງປະຊຸມທາງດ້ານວິຊາການ. ເຮົາກໍຈັດເປັນໄລຍະໆເນາະ. ຕົວຢ່າງວ່າບັນຫາພະຍາດກ່ຽວກັບກະເພາະ ລຳໄສ້ ຕັບ ເຮົາກໍມີການຮ່ວມມືກັບບັນດາສະມາຄົມຕ່າງໆຫັ້ນ ເຈົ້າ ມາຈັດຝຶກອົບຮົມ. ໄລຍະຜ່ານມາເນາະ ຕົ້ນປີມາຮອດປັດຈຸບັນນີ້ ເລື່ອງຄົນເຂົ້າມາໃຊ້ບໍລິການການປິ່ນປົວຢູ່ໂຮງໝໍເສດຖາທິລາດຂອງພວກເຮົານີ້ ສະພາບການປິ່ນປົວເປັນແນວໃດທ່ານໝໍ? ສຳລັບອັນຈຳນວນຄົນເຈັບນີ້ເນາະ ມາທຽບໃສ່ໄລຍະປີກາຍນີ້ນະ ກັບປີນີ້ກໍເຫັນວ່າມີຈຳນວນກໍເພີ່ມຂຶ້ນຈຳນວນໜຶ່ງເນາະ. ຈຳນວນຄົນເຈັບທີ່ມາບໍລິການ ເຈົ້າ ເຊັ່ນວ່າມາກວດເຂດນອກ ມາກວດຫ້ອງສຸກເສີນ. ສຸດທ້າຍຢາກໃຫ້ທ່ານໝໍວັນນີ້ຝາກເຖິງຄວາມໝັ້ນໃຈສຳລັບຄົນເຈັບເນາະ ທີ່ຈະເຂົ້າມາໃຊ້ບໍລິການ ບໍ່ວ່າຈະຢູ່ໃນສູນສະຫຼາຍໜິ້ວ ຫຼືວ່າມາປິ່ນປົວຢູ່ໂຮງໝໍເສດຖາທິລາດຂອງພວກເຮົາ ເວົ້າເລື່ອງຄວາມຊຳນິຊຳນານ ຫຼືວ່າເລື່ອງເຕັກໂນໂລຊີທີ່ເຮົາມາໃຊ້ໃນການປິ່ນປົວພາຍໃນໂຮງໝໍເຈົ້າ. ອີກເທື່ອໜຶ່ງເນາະ ກໍຕາງໜ້າທາງຄະນະນຳໂຮງໝໍ ພ້ອມດ້ວຍທີມງານວິຊາການ ສະແດງຄວາມຂອບໃຈນຳພໍ່ແມ່ປະຊາຊົນທີ່ມີຄວາມເຊື່ອໝັ້ນເນາະ ມາຮັບໃຊ້ບໍລິການປິ່ນປົວສຸຂະພາບນຳໂຮງໝໍເສດຖາທິລາດຂອງພວກເຮົານີ້. ສຳລັບໂຮງໝໍພວກເຮົານີ້ກໍມີແຜນຈະພັດທະນາປັບປຸງເນາະ ແຕ່ລະຂະແໜງການຫັ້ນ ເພື່ອຈະກຽມພ້ອມຮັບໃຊ້ບໍລິການ ເຈົ້າ ໃຫ້ພໍ່ແມ່ປະຊາຊົນຫັ້ນ ໃນການກວດ ໃນການປິ່ນປົວສຸຂະພາບເນາະ ເພື່ອເຮັດໃຫ້ພໍ່ແມ່ປະຊາຊົນເຮົານີ້ມີສຸຂະພາບແຂງແຮງ. ເຈົ້າ. ອັນນີ້ແຕ່ລະຂະແໜງການກໍຈະໄດ້ມີການພັດທະນາເນາະ ເພື່ອຮອງຮັບທາງດ້ານບໍລິການສຸຂະພາບ. ເຈົ້າ. ກໍດັ່ງນັ້ນໝັ້ນໃຈໄດ້ ເພາະວ່າເລື່ອງການພັດທະນາບຸກຄະລາກອນແພດໝໍໃຫ້ມີຄວາມຊຳນິຊຳນານທຽບເທົ່າກັບສາກົນ, ລວມເຖິງອຸປະກອນທີ່ເຮົາໃຊ້ນີ້ກໍເປັນເຄື່ອງທີ່ທັນສະໄໝ ທີ່ເຂົ້າມາໃຊ້ບໍລິການໃຫ້ກັບຄົນເຈັບເນາະທ່ານໝໍເນາະ. ສຳລັບມື້ນີ້ຂອບໃຈທ່ານໝໍ ຫວັງນະຄອນ ຫຼາຍໆ ສຳລັບຂໍ້ມູນກ່ຽວກັບການປິ່ນປົວຄົນເຈັບ ໂດຍສະເພາະຢູ່ໃນສູນສະຫຼາຍໜິ້ວນີ້ ແລ້ວກໍພະຍາດຕ່າງໆພາຍໃນໂຮງໝໍຂອງພວກເຮົາເຈົ້າ. ໂອກາດໜ້າອາດຈະໄດ້ມາສົນທະນາ ຫຼືເຈາະປະເດັນອື່ນໆ ກ່ຽວກັບຂະແໜງການປິ່ນປົວຕ່າງໆພາຍໃນໂຮງໝໍເພີ່ມຕື່ມເນາະເຈົ້າ. ເຈົ້າ. ວັນນີ້ຂອບໃຈຫຼາຍໆ. ເຈົ້າ ຂອບໃຈ. ເອົາລະ ທ່ານຜູ້ຊົມ, ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າທີມງານພ້ອມດ້ວຍແຂກຮັບເຊີນລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ສະບາຍດີ.